ເວັບໄຊໂຫຼດເພງເນາະ ເປັນເຂົ້າຕາມເວັບ ເຂົ້າຕາມ ຫຼືເວົ້າຕາມບ້ານໆເຮົາ ເຂົ້າຕາມກູເກີນເນາະ. ຈະໃຊ້ຢູ່ໂປຣແກຣມໂຕນີ້ ບຣາວເຊີທຳມະດາເນາະ ແລ້ວເຮົາກໍຄີເຂົ້າໄປບາດນີ້ ຂຽນເຂົ້າໄປເນາະ MP3 convert ເນາະ ຈຶບ MP3 convert ເຂົ້າໄປເລີຍນີ້ online video convert ນີ້. ຫຼັງຈາກເຮົາເຂົ້ານີ້ແລ້ວເນາະ ເຮົາກໍໄປເຂົ້າລິງຢູທູບເນາະ ມັກເພງໃດເຮົາກໍເຂົ້າໄປເອົາເລີຍ ປຶບ ເຂົ້າໄປຢູທູບເນາະ. ມັກເພງໃດເຮົາກໍຄີເຂົ້າໄປເນາະ ຫຼືວ່າຈະນັ້ນໄປກໍໄດ້ ຢ່າງເນາະ. ຢ່າງ ເອົາເພງນີ້ເນາະ ເຮົາສາມາດຢຸດໄວ້ກໍໄດ້ ເຮົາກໍກົດເຂົ້າໄປທີ່ປຸ່ມແຊ ນີ້ເຮົາກໍຈະເຫັນຕົວນີ້ເນາະ ຄັດລອກລິງນີ້ ປຶບ ກົດປຸ່ມກັບໄປຫາຕົວນີ້ ແລ້ວເຮົາກໍວາງເລີຍ ວາງລິງເຂົ້າໄປ ແລ້ວກົດປຸ່ມສະຕາດນີ້. ລໍແປັບໜຶ່ງນະ ມັນກໍຈະຂຶ້ນມາເພງນີ້ ເຫັນບໍ່? ມັນຄອນເວີດບໍ່ ເຮົາກໍເລືອກເຂົ້າໄປເລີຍ. ເຮີ້ຍ ບໍ່ແມ່ນ ບໍ່ແມ່ນ ກົດຜິດລະ ໂທດ ໂທດ ໂທດ. ຂໍໂທດນີ້ ກົດດາວໂຫຼດນີ້ເລີຍ. ນະ ມັນກໍຈະດາວໂຫຼດນະ ມັນກໍຈະບອກວ່າດາວໂຫຼດເສັດສົມບູນນະ ນະ. ສາມາດຟັງໄດ້ເນາະ. ກໍຈະດາວໂຫຼດສຳເລັດເນາະ. ດຽວເຮົາຈະໄປເບິ່ງບ່ອນຢູ່ຂອງເພງເນາະ. My file My profile ປຶບ ນີ້ ຂອງເຮົາຢູ່ເຄື່ອງຢູ່ດາວໂຫຼດນີ້ເນາະ ມັນກໍຈະຢູ່ນີ້ເດ້ ງັດງັດ. ດຽວເຮົາຈະລອງໃຫ້ເບິ່ງອີກຈັກເພງໜຶ່ງເນາະ. ດຽວເຮົາຈະລອງໃຫ້ເບິ່ງອີກຈັກເພງໜຶ່ງ. ເຂົ້າຢູທູບເລີຍເນາະ. ຕົວຢ່າງ ເອົາເພງນີ້ເນາະ ຮັກໆນີ້ເນາະ. ເຮົາບໍ່ຕ້ອງຈຳເປັນເປັນຄລິກໃສ່ເພງກໍໄດ້ ເຮົາຄລິກເຂົ້າຕົງປຸ່ມຊ້ຳເມັດນ້ອຍໆນີ້ກໍໄດ້ເນາະ ນີ້ ເມັດຕົວນີ້ ນີ້ ນີ້ ປຶບ ເຂົ້າ ກົດເຂົ້າໄປແຊ ລິງຄັດລອກມັນຈະເດ້ງຂຶ້ນມາ ເຮົາກໍກົດລິງຄັດລອກນີ້ ແລ້ວເຮົາກໍເອົາມາພາໃສ່ຕົວນີ້. ເຮົາກັບກ່ອນ ກົດກັບກ່ອນ. ໂອເຄ ລົບຖິ້ມລິງຂອງເພງນີ້ ເຮົາກໍວາງລົງໃໝ່ ເພງທີ່ເຮົາມາ ກົດອອກກໍໄດ້ ບໍ່ຕ້ອງອະນຸຍາດກໍໄດ້ ເພາະວ່າມັນຊິມີສຽງເຕືອນຂຶ້ນມາ ຕິງຕັງ ຕິງຕັງ ມັນເຮັດໃຫ້ເຮົາເກີດຄວາມລຳຄານເນາະ. ນີ້ ມັນຂຶ້ນມາແນວນີ້ ເຮົາກໍກົດປຸ່ມດາວໂຫຼດນີ້ເລີຍ ປຶບ ນີ້ ມັນກໍເລີ່ມດາວໂຫຼດແລ້ວ. ນີ້ ນີ້ ຄວາມຄືບໜ້າການດາວໂຫຼດ. ປຶບ ດາວໂຫຼດເສັດສົມບູນລະ. ນີ້ເຮົາກັບໄປເບິ່ງຢູ່ທີ່ໂປຣໄຟເນາະ ໄຟລ໌ສ່ວນຕົວນີ້ເນາະ. ເຂົ້າໄປເບິ່ງເລີຍກໍໄດ້. ນີ້ ມັນກໍເພງນີ້ກໍຈະຂຶ້ນມາ. ເບັນອາບນ້ຳເດ້ ອາບນ້ຳ. ການດາວໂຫຼດກໍຊິມີແຕ່ສ່ຳນີ້ເນາະ.